ຄືບັນຍາກາດງານແກຣນໂອພີພີ ຢູ່ທີ່ເມືອງທ່າແຕງ ແຂວງເຊກອງ ໃນວັນທີ 22 ເດືອນ 3 ປີ 2025 ທຸກທ່ານ. ຈັດໂດຍທີມງານເພັດແກ້ວປະເສີດເນາະ, ບັນຍາຍໂດຍທ່ານຮອງປະທານ ທ່ານເພັດສະຫວຽງ ຈະເລີນພັນ. ຕາມພື້ນອັນນັ້ນ ແຕ່ວ່າຄືເຂົ້າຕ້ອງງາມຕາມເຂົ້າ, ກາເຟຕ້ອງງາມຕາມກາເຟ, ລະດູການຂອງກາເຟກໍຕາມລະດູການຂອງມັນ, ລະດູການຂອງເຂົ້າກໍງາມຕາມ, ເອີ້ນວ່າງາມຕາມຖືກຊ່ວງມັນເລີຍເນາະ, ເພາະວ່າມັນເປັນການປັບປຸງ ແລ້ວມັນຈະໃຫ້ອາຫານບຳລຸງພືດເນາະ ເວລາປູກນະ ຕົວປຸຍເຮົານະ ແລ້ວມັນສາມາດລົດຕົ້ນທຶນ ເພີ່ມຜົນຜະລິດ. ເປັນຫຍັງຕ້ອງລົດຕົ້ນທຶນ? ກໍຄື ປຸຍເຮົາເນາະ ປີນີ້ຍົກຕົວຢ່າງທ່ານໃຊ້ ສົມມຸດວ່າເອົາ 10 ສອບ ສົມມຸດວ່າ 10 ສອບເນາະ, ປີໜ້າທ່ານກໍຕ້ອງຊື້ 10 ສອບ ຊື້ແປດກັນ ແປດສອບ. ປີຕໍ່ໄປທ່ານກໍຊື້ແປດ ຊື້ຫົກ, ປີຕໍ່ໄປທ່ານບໍ່ຊື້ຫົກ ຊື້ສີ່. ແຕ່ວ່າຄ່າຂອງພືດເຮົານະ ຜົນລັບເຮົາໄດ້ມາດຕະຖານ ຈາກເຄີຍໄດ້ 5 ຕັນ ປີໜ້າກໍໄດ້ຫົກ ປີຕໍ່ໄປເຈັດ. ລັກສະນະນີ້ ເປັນຫຍັງຕ້ອງວ່າຫຼຸດຕົ້ນທຶນ? ເພາະວ່າເຮົາຊື້ປຸຍຫຼຸດລົງແມ່ນບໍ່? ບວກລົບຄູນຫານເບິ່ງເນາະ, ປີນີ້ 10 ສອບ ປີໜ້າແປດສອບ ມັນຊິລາຄາເກົ່າຢູ່ຕົວະ, ມັນກໍຕ້ອງຫຼຸດລາຄາລົງເນາະ. ແຕ່ວ່າພືດທີ່ເຮົາອ່ອນນຸ່ມແລ້ວເຮັດໃຫ້ເກີດວ່າຜົນລັບຂອງພືດ ແລ້ວຫຼຸດລາຍຈ່າຍແມ່ນບໍ່? ຊື້ໜ້ອຍລົງ ຫຼຸດລົງບໍ່? ຫຼຸດລົງ, ແຕ່ວ່າຜົນລັບເຮົາພັດເພີ່ມຂຶ້ນແຕ່ລະປີເນາະ. ນີ້ຄືເປົ້າໝາຍຂອງພລາສໂກເຮົາ ສ້າງມາເພື່ອແກ້ໄຂຈຸດນີ້ເນາະ, ແກ້ໄຂຈຸດນີ້ ຢາກບຳລຸງຮາກ ບຳລຸງ ເອີ້ນວ່າໃບ ກິ່ງ ກ້ານ ງ່າຕ່າງໆ ຫຼືວ່າສ້ອມແຊມ ແມ່ນຈົບນີ້ເລີຍເນາະ. ເພາະວ່າເປົ້າໝາຍຂອງເຮົາຄືລົດຕົ້ນທຶນ ເພີ່ມຜົນຜະລິດເນາະ ແລະ ມີກຳໄລເພີ່ມແຕ່ລະປີເນາະ. ແຕ່ວ່າສານອາຫານເນາະ ສານອາຫານພືດເຫຼົ່ານີ້ ແລະ ພືດຕ້ອງການແທ້ໆເນາະ ອົງປະກອບຂອງມັນຊິມີດິນ ນ້ຳ ແລະ ອາກາດ ແລະ ອາຫານທີ່ຕ້ອງການຄືສາມຕົວໃຫຍ່ໆເນາະ ຄືທາດອາຫານຫຼັກ ຄື NPK ແລະ ທາດອາຫານຮອງ ຄືແຄວຊຽມ ແມກນີຊຽມ ກຳມະຖານເນາະ ແລະ ທາດອາຫານເສີມຄືພວກເຫຼັກ ສັງກະສີ ທອງແດງ ແພລດນັມຕ່າງໆ ພວກນິກເກິນ ຊຸມນີ້ເນາະ ເປັນສານອາຫານທີ່ພືດຕ້ອງການ. ຖ້າຊື້ປຸຍຄູ່ມື້ນີ້ມີແຕ່ໄນໂຕຣເຈນ ຟອສຟໍ ໂພແທສຊຽມ ມີແຕ່ສາມຕົວ, ແຕ່ວ່າຂອງເຮົາມີຄວາມສົມບູນຢູ່ໃນສອບນີ້ເຮົາເບິດແລ້ວ ຄື 17 ທາດສານອາຫານເນາະ ໃນສອບນີ້ຂອງເຮົາເນາະ ເປັນນະວັດຕະກຳໃໝ່ເນາະ. ຖາມວ່າປຸຍເຮົານີ້ເນາະ ສາມາດໃຊ້ກັບພືດໄດ້ຫຍັງແດ່ເນາະ? ອັນທີ່ເວົ້າມາແລ້ວໃຊ້ອີ່ຫຍັງແດ່ເນາະ? ດຽວມາສະເໜີນຳກັນ. ໃຊ້ກ່ຽວກັບເຂົ້າກໍໄດ້ເລີຍເນາະ ໄປຕາມເທຣນຂອງມັນເນາະ. ຊິເປັນການຮອງພືດ ໃຊ້ປຸຍເຮົານີ້ຮອງພືດຈົບໄປເລີຍເນາະ. ແລ້ວຈາກການເປັນເລັ່ງເນາະ 21 ວັນຫາ 35 ວັນບໍ ສາມາດໃຊ້ເປັນຊ່ວງໄດ້ເລີຍເນາະ. ຊິເປັນ ເພາະວ່າມັນມີຊະນິດເມັດ ແລະ ຊະນິດນ້ຳເນາະ ມັນຊິແຕກຕ່າງກັນໄປເນາະ. ແຕ່ວ່າການໃຊ້ຊະນິດເມັດ ແຕ່ວ່າຢາກຫຼຸດຊະນິດລົງໄປ ກໍສາມາດໃຊ້ຊະນິດນ້ຳ ເພາະຊະນິດນ້ຳນີ້ມັນສາມາດໃຊ້ໄດ້ກ່ອງໜຶ່ງເທົ່າກັບ 6 ຫຼື 7 ເຮັກຕາຕໍ່ໜຶ່ງກ່ອງ. ສີດໜຶ່ງຄັ້ງເນາະ ສາມາດເຮັດໃຫ້ພືດເຮົາໄດ້ຜົນລັບໄວເນາະ ໃນຂອງນ້ຳເຮົານີ້ເນາະ. ຢາກໄດ້ຄວາມຂຽວໃສ່ໝໍຝາສີຂຽວໄດ້ເລີຍ, ຢາກໄດ້ໝາກຜົນໃສ່ສີແດງເຮົາໄດ້ເລີຍ. ຢາກກ່ຽວກັບພວກມະແລງກະໃສ່ສີສົ້ມເຮົາໄດ້ເລີຍເນາະ ຫຼືຢາກເປັນລວມສູດທີ່ວ່າເຮັດໃຫ້ເຮົາຫຼຸດຕົ້ນທຶນໄດ້ເລີຍ ກໍຄືໝໍຊຸບເປີມິກເນາະ ລວມຈາກສີແດງກັບສີຂຽວນີ້ລວມໃສ່ກັນ ໃສ່ກ່ອງດຽວ ກໍສາມາດໃສ່ໄດ້ເລີຍ ຫຼືວ່າເອີ້ນວ່າພາວເວີກຣີນນີ້ເນາະ ພາວເວີກຣີນນີ້ກໍສາມາດແຊ່ນ້ຳມັນກໍໄດ້ເນາະ ແຊ່ນ້ຳມັນໄດ້ ແລ້ວສີດ ມັນເປັນອົງປະກອບລວມເນາະ ເປັນຫົວເຊື້ອຈາກອິດສະຣາເອວ ໄດ້ຢູ່ 7 ເຮັກຕາ ໝໍກ່ອງໃຫຍ່ໄດ້ຢູ່ 6 ຫາ 7 ເຮັກຕາເຊັ່ນດຽວກັນເນາະ. ຊັ້ນວ່າລາຄາຕົວນີ້ກໍບໍ່ແພງເນາະ ດຽວຟັງຕອນຕໍ່ໄປເນາະ ລາຄາຕ່າງໆເພິ່ນຊິແຈ້ງຄືນເນາະ. ແລ້ວຕົວນີ້ເນາະ ຖ້າໃຊ້ກ່ຽວກັບປຸຍເຮົານີ້ເນາະ ມັນສາມາດໄປໃຫ້ສານອາຫານໄດ້ເຕັມປ່ຽມ ເພາະວ່າມັນມີຢູ່ 17 ທາດສານອາຫານເນາະ ຊິເປັນ NPK ຊິເປັນພວກແຄວຊຽມ ແມກນີຊຽມ ກຳມະຖານ ພວກເຫຼັກ ສັງກະສີ ທອງແດງ ເຮັດໃຫ້ດິນເຮົາແກ່ນແໜ້ນ ແລ້ວໃຫ້ສາມາດປັບປຸງໃຫ້ມັນອ່ອນນຸ້ມໄດ້ເລີຍເນາະ. ເຂົ້າເຮົາສາມາດຕັ້ງກໍໄດ້ເຕັມທີ່ເນາະ ແລ້ວກໍຮາກກໍສາມາດຈັບແໜ້ນແກ່ນ ບໍ່ເຮັດໃຫ້ພືດເຮົາຫັ້ນລົ້ມໄດ້ງ່າຍເນາະ. ຫຼືວ່າໃຊ້ກ່ຽວກັບຫຍັງ ໃຊ້ກ່ຽວກັບມັນກໍໄດ້ເນາະ ມັນກໍໄດ້ເຊັ່ນດຽວກັນເນາະ ມັນມາເນົ່າຫົວເນົ່າຢູ່ບໍ່? ເນົ່າຢູ່ບໍ່? ເນົ່າກໍແກ້ໄດ້ຂອງເຮົາເນາະ ເພາະວ່າເປັນຫຍັງຈະແກ້ໄດ້? ປຸຍເຮົານີ້ແກ້ໄດ້ ຄືມັນສາມາດໄປປັບປຸງພວກກົດພວກດ່າງເນາະ ດິນກົດດິນດ່າງ ດິນສົ້ມດິນເຄັມ ໂຕນີ້ມັນໄປປັບດິນໃຫ້ສົມດຸນກັນ ຕັດສ່ວນເກີນ ເພີ່ມສ່ວນຂາດໃນສິ່ງທີ່ມີເນາະ ໃຫ້ຢູ່ໃນເກນປົກກະຕິ ຕັ້ງຊົງແບບດຽວ ຕັ້ງຊົງຄົນນີ້ແຫຼະ ເວລາຂຶ້ນເວລາລົງ ໂຕນີ້ມັນໂດນປັບລັກສະນະເນາະ ຊິເປັນກ່ຽວກັບມັນເນາະ ມັນກໍສາມາດປັບປຸງເຊັ່ນດຽວກັນເນາະ ຫຼືພືດອື່ນໆເນາະ ກໍສາມາດໃຊ້ໄດ້ເຊັ່ນດຽວກັນເນາະ ພືດອື່ນກໍດີເນາະ ໃຫ້ເບິ່ງຮູບພາບຕ່າງໆເນາະ ພືດອື່ນຕ່າງໆກໍໄດ້ເນາະ ຫຼືເປັນກາເຟໂດຍຕົງເນາະ ຖ້າປູກກາເຟມັນມີຂະບວນການຂອງມັນທີ່ຊັດເຈນເນາະ ເຮົາກໍສາມາດໃຊ້ໄດ້ເພື່ອປັບປຸງດິນໄດ້ເລີຍເນາະ. ການປູກກາເຟທີ່ຈິງມັນມີຫຼັກການເນາະທຸກທ່ານເນາະ ຫຼັກການຂອງມັນກໍມີເນາະ ແລະ ປູກແນວໃດໃຫ້ຜົນລັບໄດ້ຫຼາຍທີ່ສຸດເນາະ. ຊັ້ນວ່າຄືບ້ານເຮົານີ້ຍັງດີແຫຼະທີ່ບໍ່ມີທະເລເນາະ ແຕ່ວ່າຄືເພິ່ນເວົ້າເນາະ ຖ້າວ່າດິນເຮົາເນາະ ຄັນວ່າຢູ່ໃກ້ທະເລເນາະ ຄັນວ່າໃກ້ມີຄວາມສ່ຽງ ປູກແລ້ວບໍ່ໄດ້ຜົນລັບຫຼາຍເນາະ ແຕ່ວ່າບ້ານເຮົາມີໂອກາດດີທີ່ໃກ້ທະເລເນາະ. ຊັ້ນວ່າ ແລະ ປູກທີ່ເໝາະສົມເນາະ ໄດ້ມີລັກສະນະດັ່ງນີ້ ກໍຄື ມັນຈະມີພວກໄກຈາກທະເລເນາະ ຄື 700 ແມັດຂຶ້ນໄປ ສາມາດປູກໄດ້ ໄດ້ຜົນລັບຄືເຮົາກໍພໍໄດ້ເນາະ. ແລ້ວອັນທີສອງມີຫຍັງ ຄືມີຄວາມລາດພຽງບໍ່ເກີນ 30% ຄວາມໝາຍວ່າປູກກາເຟໄດ້ຜົນລັບ ບໍ່ຈຳເປັນຕ້ອງພື້ນທີ່ພຽງເນາະ ຢູ່ໃນເກນ 30% ນີ້ມັນຄືກາເຟຂອງທ່ານໄດ້ຜົນລັບ ເພາະວ່າມັນມີໂຄງສ້າງຂອງມັນເນາະ. ລອງໄປປັບໃຊ້ເບິ່ງກັນເນາະ. ສາມ ຄືມີຊັ້ນດິນເລິກບໍ່ຕ່ຳ ເອີ້ນວ່າບໍ່ຕ່ຳກວ່າເນາະ 50 ຊັງຕີແມັດ ຄືບໍ່ໂລດ ຖ້າເຮົາຈະປູກເນາະ. ໂຄງສ້າງໃນການປູກເດີ ອຸນຫະພູມໃນການສະເລ່ຍ 15 ຫາ 25 ອົງສາເຊລຊຽສເນາະ ອຸນຫະພູມຕ້ອງມີ. ເຫັນບໍ່ ກາເຟປູກຢູ່ໃສກໍໄດ້ບໍ່? ບໍ່ໄດ້ເນາະ ຕ້ອງປູກບ່ອນຢູ່ ເຫັນບໍ່ ເມືອງປາກຊ່ອງ ເຂດດາແຕງເນາະ ປູກກາເຟໄດ້ບໍ່? ອຸນຫະພູມມັນໄດ້ເນາະ ແລ້ວໄປປູກໃນແຖວຈຳປາສັກ ແຖວໂພນທອງຈັ່ງຊີ້ເນາະ ໄດ້ບໍ່? ມັນບໍ່ໄດ້ ເຫັນບໍ່? ຄືຢູ່ໄທເຂົາ ຊຶ່ງບອກຊຽງໃໝ່ ອຸນຫະພູມເທົ່າໃດເຂົາປູກໄດ້ເນາະ. ສີ່ ຄືຄວາມຊື້ນຫຼາຍກວ່າ 60% ຄວາມຊື້ນຫຼາຍຄືບ້ານເຮົາ ເຫັນບໍ່? ຝົນບໍ່ຕົກ ແຕ່ອາກາດເຢັນບໍ່? ປາກຊ່ອງໄປ ໂອ້ຍ ເຢັນງາມນະ ບາງເທື່ອໄປກໍຈົນໜາວແມ່ນບໍ່? ອາກາດບໍ່ຈຳເປັນຕ້ອງມີນ້ຳມີຝົນໃສ່ ແຕ່ວ່າເອີ້ນວ່າຄວາມຊື້ນມັນມີນະ. ແລ້ວຕົວທີຫົກຄື ເອີ້ນວ່າຄວາມເປັນກົດເປັນດ່າງຕ້ອງມີຢູ່ເກນ 5.5% ຫຼື 6.0% ແຕ່ຖ້າຕ່ຳລົງໄປໄປປູກບໍ່ໄດ້ ແຕ່ຖ້າເກີນໄປກໍປູກບໍ່ໄດ້ນະ ປູກບໍ່ໄດ້. ເຈັດ ຄືປະລິມານນ້ຳຝົນບໍ່ຕ່ຳກວ່າ 1,500 ມິນລິແມັດ ເອີ້ນແມັດກ້ອນ ປະລິມານຂອງມັນ ແຕ່ລະປີຕ້ອງມີປະມານນີ້ເນາະ. ຖ້ານັ້ນກໍວ່າບໍ່ໄດ້ແຫ້ງແລ້ງ ບໍ່ຕ້ອງໄປປູກ ບໍ່ໄດ້. ຕ້ອງເບິ່ງດິນໃຫ້ໄດ້ ຕ້ອງເບິ່ງຜົນລັບວ່າເຮົາຊິໄດ້ຫຍັງແດ່ເນາະ ຫຼືມີການກະຈາຍນ້ຳຝົນເປັນຢ່າງໜ້ອຍ 5 ຫາ 8 ເດືອນ 5 ຫາ 8 ເດືອນ ເຫັນບໍ່? ຄັນເມືອງໃດທີ່ບໍ່ສາມາດກະຈາຍນ້ຳຝົນໄດ້ສ່ຳນີ້ ປູກໄປບໍ່ມີຜົນລັບ. ຍົກຕົວຢ່າງຄືຈຳປາສັກຄືເກົ່ານະ ມັນບໍ່ມີ ເອີ້ນວ່າລະດູການຄືຈັ່ງຊີ້ແຫຼະ ລະດູຍາມຮ້ອນ ແຕ່ວ່າຄືປາກຊ່ອງມັນຍັງໂອເຄເນາະ ອຸນຫະພູມມັນໄດ້ເນາະ ແລ້ວກໍກະຈາຍນ້ຳຝົນມັນມີຕະຫຼອດເລີຍນະ. ນີ້ຄືຜົນລັບ. ບາດນີ້ການປູກເນາະ ການປູກຄືເຂົາວ່າ 400 ຕົ້ນຕໍ່ 1 ໄຮ່ເນາະ ຄວາມຫ່າງຂອງມັນຄື 2 ແມັດ ມົນທົນ 2 ແມັດ. ຖ້າໃຜປູກຕາມມາດຕະຖານ ເຮັດໃຫ້ຜົນລັບໄດ້ດີ. ແລ້ວດິນບໍ່ຈຳເປັນຕ້ອງດິນພຽງ ຖ້າວ່າປູກໃນເຊີງປູກກາເຟທີ່ໄດ້ມາດຕະຖານ ຄືຕ້ອງຢູ່ໃນເກນ 30% ຂອງການມີເຂົ້າເນາະ. ບໍ່ຈຳເປັນຕ້ອງພຽງ ເພາະວ່າໃນການປູກໂຕນີ້ມັນເຮັດໃຫ້ຜົນລັບໝາກຈະໄດ້ຫຼາຍ ເພາະວ່າມັນມີຄ່າຂອງມັນ ຄ່າສະເລ່ຍໃນການໃຫ້ທານອາຫານມັນເນາະ ຕ້ອງມີຄວາມພຽງຢູ່ໃນ 30%. ນີ້ຄືວິທີການປູກເນາະ ລອງເຂົ້າມານຳກັນເນາະ. ການປູກທີ່ເໝາະສົມເນາະ ຄວນປູກເດືອນໃດ? ເລີ່ມປູກແຕ່ເດືອນ 5 ຫາເດືອນ 7 ຢູ່ໃນເກນມັນເດີ. ບັດນີ້ໃນຊ່ວງນີ້ ບັດນີ້ການໃສ່ປຸ໋ຍບັດນີ້ເນາະ ການໃສ່ປຸ໋ຍ ຄືບ້ານເຮົາໃສ່ຈັກຊ່ວງ? ໃສ່ປຸ໋ຍຈັກຊ່ວງກ່ຽວກັບກາເຟ? ສອງຄືສາມ ສາມຄືສອງເນາະ. ຖ້າໃນເກນແທ້ໆເນາະ ເພິ່ນໃຫ້ໃຊ້ ແຕ່ວ່າບາງຄົນກໍທ່າແຮງເນາະ ຂຶ້ນກັບທ່າແຮງກໍມີ ແຕ່ວ່າໃນຫຼັກການແທ້ໆ ກໍໃຫ້ໃຊ້ຢູ່ສາມຊ່ວງເນາະ. ໜຶ່ງຄືຕົ້ນຝົນ ສອງຄືກາງ ສາມຄືປາຍ. ແຕ່ປັດຈຸບັນນີ້ເຮົາໃຊ້ ຂ້າພະເຈົ້າໄປລົງຫຼາຍບ້ານແລ້ວ ສ່ວນໃຫຍ່ອີງຕາມທ່າແຮງກັບໄລຍະເວລາເຮົາ ເຮົາໃຊ້ແຕ່ສອງຊ່ວງ ຄືຕົ້ນ ແລະ ປາຍນະ ຕົ້ນ ແລະ ປາຍເທົ່ານັ້ນ ເປັນສ່ວນໃຫຍ່ ກັບແບບວ່າ ເອີ້ນວ່າຄວາມສາມາດເຮົາແດ່ເນາະ. ຂ້ອຍມີເງິນສ່ຳນີ້ ເຮັດຈັ່ງໃດຂ້ອຍຕ້ອງຊື້ສ່ຳນີ້ ໃຊ້ເປັນກ່ອນ ແຕ່ວ່າປະຕິບັດເຮົາກໍໄດ້ຄືກັນເນາະ. ສາມາດໃຊ້ສອງຊ່ວງໄດ້ຄືກັນ ແຕ່ວ່າໃນຫຼັກຄືສາມຊ່ວງເນາະ. ການໃຊ້ການດູແລນີ້ຕ້ອງເລືອກແນວພັນທີ່ດີເນາະ ແນວພັນທີ່ດີ ເພາະກ່ຽວກັບຜົນລັບ. ແຕ່ຖ້າໃຊ້ປຸ໋ຍເຮົາ ມັນສາມາດປັບປຸງດິນ ສາມາດຊ່ວຍໄດ້ຫຼາຍຢ່າງທີ່ເຮັດໃຫ້ໂຄງສ້າງຂອງເຮົາເນາະ ມັນຈະດີຂຶ້ນໄດ້ຫຼາຍຢ່າງວ່າຊະເນາະ. ແຕ່ຖ້າໃຊ້ໄປແລ້ວເນາະ ມັນສາມາດປັບປຸງດິນ ປັບໂຄງສ້າງດິນ ພວກປັບ pH ປັບພວກກົດດ່າງຕ່າງໆ ເຮັດໃຫ້ໝາກຜົນຂອງມັນຈະໄດ້ມາດຕະຖານກວ່າ ເພາະວ່າມັນສາມາດມີພູມຕ້ານທານໄດ້ເລີຍເນາະ ເປັນປຸ໋ຍເກົ້າກະເສດຂອງເຮົາເນາະ. ນີ້ຄືຜົນລັບເນາະ. ນີ້ຄືຕົວຢ່າງ ກໍນີ້ແຫຼະຄືເຂດປາກຊ່ອງເອງເນາະ ເຂດປາກຊ່ອງເອງເນາະ ທີ່ວ່າໄດ້ນຳໃຊ້ເນາະ ຄືວ່າປາກຊ່ອງເຮົາຈິງໆ ລົງຕົວຈິງເນາະ ຄືຂ້າພະເຈົ້າລົງຕົວຈິງກັບບັນດາທ່ານເພິ່ນເນາະ. ນີ້ ໝາກຕ່າງໆຂອງມັນເນາະ ຖືວ່າໄດ້ໃຊ້ປຸ໋ຍເກົ້າກະເສດຂອງເຮົາຕົວຈິງເນາະ ໄດ້ໃຊ້ຕົວຈິງເດີ. ມັນຈະເຮັດໃຫ້ຈາກຕົ້ນມັນເຄີຍໃບຂອບ ໃບແຫ້ງ ໃບເຫຼືອງເນາະ ແລ້ວມາໃສ່ເຮົາໄດ້ກັບຄືນມານຳໃຊ້ ເຫັນບໍ່? ໃບແຕກຍອດແຕກງ່ານີ້ໄວທີ່ສຸດເນາະ ແລະ ງ່າມຸມພ້ອມ ໃບງາມ ແລ້ວກະພວກມະແລງສາມາດຊ່ວຍໄດ້ເລີຍເນາະ. ພວກມົດດຳເນາະ ຖ້າວ່າໃສ່ປຸ໋ຍເຮົາ ບາງຄົນອາດຈະໄປເອົາໄປສີດເນາະ ມັນຈະຊ່ວຍເຮັດໃຫ້ພວກມະແລງ ພວກແມງມຸມ ພວກກ່ຽວກັບມົດ ມັນສາມາດຖ່າຍໄດ້ເລີຍເນາະ ມີຄວາມມີພູມຕ້ານທານເນາະ. ສ່ວນໃຫຍ່ເຫັນບໍ່ ແຕ່ກ່ອນເນາະ ແຕ່ກ່ອນມັນອາດຈະເປັນລັກສະນະຊີ້ ແຕ່ວ່າຫຼັງຈາກທີ່ໃສ່ປຸ໋ຍເຮົາໄປແລ້ວ ກັບຄືນມາເນາະ ກັບຄືນມາໄດ້ຜົນລັບທີ່ຫຼາຍຂຶ້ນກວ່າເກົ່າເນາະ. ແຕ່ວ່າໃນປາກຊ່ອງເຮົາປັດຈຸບັນນີ້ ເຂດປາກຊ່ອງ ເພາະວ່າເປັນຫຍັງຈຶ່ງໂຟກັສທີ່ປາກຊ່ອງ ເພາະວ່າມັນເປັນເຂດທີ່ໃສ່ກາເຟຫຼາຍທີ່ສຸດເນາະ. ປຸ໋ຍເຮົາຕອນນີ້ໄດ້ ທີ່ວ່າເຂົ້າໃນປາກຊ່ອງຕົກປະມານ 170 ກວ່າຕັນແລ້ວ ທີ່ກ່ຽວກັບເມືອງປາກຊ່ອງເດີເນາະ. ໃສ່ກ່ຽວກັບກາເຟໂດຍຕົງໂຕນີ້ເນາະ ທີ່ເປັນເມັດ ແລະ ຊະນິດນ້ຳຕ່າງໆຂອງເຮົານີ້ແມ່ນໃສ່ໂຕນີ້ເນາະ. ເພາະວ່າຂອງເຮົາມັນມີທາດ ແລະ ສານອາຫານທີ່ສົມບູນແບບເນາະ ແລະ ກໍແກ້ໄຂບັນຫາໄດ້ທຸກຂະບວນການຂອງເຮົານີ້ເນາະ. ອັນນີ້ເປັນກ່ຽວກັບກາເຟເນາະ ກ່ຽວກັບກາເຟ. ຫຼັງຈາກນັ້ນມັນສາມາດຊ່ວຍໄດ້ກ່ຽວກັບໝາກພືດຕ່າງໆໄດ້ເບິດເນາະ. ເປັນໝາກທຸລຽນເນາະ ໝາກທຸລຽນກ່ຽວກັບພວກເປັນດອກເປັນໝາກຕ່າງໆ ສາມາດຈັບໄດ້ຄືກັນເນາະ ໝາກທຸລຽນໂຕນີ້ ມັນຊ່ວຍໄດ້ທຸກທ່ານເນາະ. ບາງຄົນກໍມີໝາກທຸລຽນບໍ່ຫຍັງກໍສາມາດເອົາໄປນຳໃຊ້ໄດ້ເນາະ. ຫຼືວ່າຊິເປັນເຂົ້າຈັ່ງຊີ້ເນາະ ເຂົ້າກະໃຊ້ໄດ້ເລີຍເນາະ ເປັນຊ່ວງຂອງເຮົາເລີຍເນາະ. ອັນນີ້ລະຄືເມືອງສາລະວັນເນາະ ເມືອງສາລະວັນນີ້ ທີ່ທາງປະທານເພິ່ນກະໄດ້ໄປເຮັດເປັນແປງທົດລອງໃນບ້ານພ້າວເນາະ ບ້ານພ້າວເນາະ ເປັນຂອງພໍ່ໃຫຍ່ສີເນາະ ຊຶ່ງລາວເປັນພໍ່ບ້ານເນາະ ທີ່ທາງປະທານໄຊເນາະ ແລະກະຂອງກັບຄະນະເຮົາລົງໄປເນາະ. ຄັນມີສຽງໜ້າຈະດີເນາະ ແຕ່ວ່າສຽງມັນບໍ່ຂຶ້ນເນາະ. ນີ້ຄືຢູ່ບ້ານພ້າວ ເມືອງ ແລະ ແຂວງສາລະວັນເດີ ທຸກທ່ານເນາະ. ກໍເຂົ້າເນາະ ຖ້າໃຜມີເຂົ້າເດີ ທີ່ກ່ຽວກັບເຂົ້ານະ ກໍເຂົ້າແຕກກໍໄດ້ດີເລີຍເນາະ ໂຕນີ້. ປຸ໋ຍເຮົາໃສ່ລົງໄປ ມັນຈະເປັນກໍຕັ້ງ ແລະ ກໍຈະໃຫຍ່ຂຶ້ນເນາະ ແລ້ວໃບລຳມັນຈະຕັ້ງ ມັນບໍ່ຄືປຸ໋ຍທົ່ວໄປເຂົາເນາະ. ປຸ໋ຍທົ່ວໄປເຂົາມັນຈະເປັນງາມກ່ອງເນາະ. ປຸ໋ຍຂອງເຮົານີ້ເນາະ ສາມາດນອນໃນດິນເຖິງ 120 ວັນ ຖ້າທຽບເປັນເດືອນກໍປະມານ 4 ເດືອນ ທີ່ນອນຢູ່ໃນດິນເພື່ອໃຫ້ພືດໄດ້ກິນສານອາຫານເນາະ. ແຕ່ວ່າປຸ໋ຍເຄມີຕາມທ້ອງຕະຫຼາດເນາະ ມັນນອນໃນດິນພຽງແຕ່ 8 ຫາ 15 ວັນ. ຜິດກັນຈັກວັນທຸກທ່ານ? ຜິດກັນຫຼາຍເນາະ. ສະແດງວ່າທ່ານໄດ້ກິນອາຫານພຽງແຕ່ 8 ວັນຫາ 15 ວັນເທົ່ານັ້ນ. ແຕ່ວ່າປຸ໋ຍເຮົານີ້ນອນລົງໄປປັບ ມັນໃຫ້ອາຫານແກ່ພືດເຮົາໄດ້ຢູ່ 120 ວັນ. ໃນ 120 ວັນນີ້ກິນບຸບເຟເລີຍເຕັມທີ່ເນາະ ບຸບເຟເລີຍ ຈ່າຍເງິນທີດຽວ ສ່ຳຊິກິນ. ຄຳວ່າບຸບເຟສ່ຳຊິກິນເນາະ ເລືອກກິນເລີຍ. ຢາກກິນອາຫານທະເລ ຢາກກິນກະປູບໍ່ ຢາກກິນຫອຍແຄງບໍ່ ຈັດໄປທຸກທ່ານ ແບບລັກສະນະຊີ້ເນາະ. ເອເກີ ລົງພື້ນທີ່ເນາະ ທີ່ທາງປະທານມາລົງຕົວຈິງເນາະ ກ່ຽວກັບນາເນາະ ແລ້ວຈາກນັ້ນເຮົາໄປ ນີ້ຄືຢູ່ເມືອງໂຂງເນາະ ທີ່ທາງຜູ້ໃຫຍ່ເພິ່ນລົງໄປເນາະ ການນຳຂັ້ນສູງເພິ່ນລົງໄປເນາະ ຫຼາຍທ່ານອາດຈະຮູ້ເພິ່ນເນາະ ນີ້ລົງໄປກ່ຽວກັບໂຄງການນີ້ຄືກັນເນາະ ເພາະວ່າໂຄງການນີ້ສາມາດ ປຸຍເຮົານີ້ໄປນອນຢູ່ໃນຈຸດໜຶ່ງອີກເນາະ ໃນຈຸດໜຶ່ງນີ້ຖືວ່າເພິ່ນໄດ້ນຳໃຊ້ໂຄງການເນາະ ປຸຍເກົ້າກະເສດເຮົານີ້ເນາະ ແຕ່ບໍ່ເຖິງຂັ້ນວ່າເບິດເຂດເມືອງໂຂງເນາະ ແຕ່ມີຈຸດໜຶ່ງເນາະ ເຂດ ອາດຈະເປັນເຂດບ້ານນາ ເຂດຊຸມນີ້ທີ່ວ່າໄດ້ໃຊ້ປຸຍເຮົາເນາະ ເພິ່ນໄດ້ເອົາໄປທົດລອງ ແລ້ວກະເພິ່ນໄດ້ລົງກວດດຽວກັນເນາະ ຊິເປັນໂຕນີ້ສາມາດໄປສີດຫຍັງຕ່າງໆກະໄດ້ເລີຍ ເພາະມັນຊ່ວຍຫຼຸດຕົ້ນທຶນຈາກປຸຍເມັດຄືກ່ອງໜຶ່ງສາມາດໄດ້ຢູ່ 7 ຫຼື 8 ເຮັກຕາຄືກັນເນາະ ຖ້າວ່າໃສ່ຕາມປະລິມານເນາະ ໃສ່ສີດເນາະ ມັນຈະຊ່ວຍຫຼຸດຕົ້ນທຶນຈາກປຸຍເມັດເຮົານີ້ເລີຍເນາະ ນີ້ໃສ່ໄປແລ້ວເປັນໃດ ມັນກະຜົນລັບກະດີຂຶ້ນຫຼາຍເນາະ ນີ້ ໂຕນີ້ເປັນຂອງເຮົາເນາະ ໂຕນີ້ເປັນຂອງເຮົາ ແລະ ໂຕນີ້ເປັນຂອງປຸຍທົ່ວໄປເນາະ ກິ່ງກ້ານຈະແຕກຕ່າງກັນ ໂຕນີ້ເປັນປຸຍເກົ້າກະເສດເຮົາ ຈະລຳໃຫຍ່ ກໍໃຫຍ່ເນາະ ລຳຕົ້ນແຂງກັນເລີຍເນາະ ໂຕນີ້ເປັນປຸຍທົ່ວໄປຕາມທ້ອງຕະຫຼາດເນາະ ກິ່ງກ້ານຈະປະມານນີ້ ການນຳໃຊ້ເນາະ ແລ້ວສາມາດກໍ່ເກີດຄືເປັນຝອຍຂີ້ກະເລື່ອນເນາະ ນີ້ຝອຍຂີ້ກະເລື່ອນຄືກັນເນາະ ຂີ້ກະເລື່ອນນີ້ຄືຕົວຝຸ່ນອີກຝຸ່ນໜຶ່ງເນາະ ສາມາດເຮັດໃຫ້ເປັນແທນຕົວປຸຍໄດ້ເລີຍ ມັນຜະລິດປຸຍໃນຕົວເນາະ ຖ້າມີຝອຍຂີ້ກະເລື່ອນ ກໍຈະໃຫຍ່ ໃບຈະໄປຄືວ່າຈະງາມກວ່າກ່ອງເນາະ ລຳຕົ້ນຈະຕັ້ງດີເນາະ ນີ້ຄືຈຸດແຕກຕ່າງເນາະ ກໍຈະເປັນກໍສ່ຳຂອງຫົວສີໄຄເລີຍເນາະ ຄວາມໃຫຍ່ ຄວາມໃຫຍ່ເນາະ ເພາະວ່າໂຕນີ້ມັນໄປຊ່ວຍປັບປຸງໂຄງສ້າງດິນເຮົາເນາະ ມັນຈະຊ່ວຍຫຼາຍເນາະ ນີ້ ໝາກຜົນເນາະ ມັນຈະໄດ້ຕາມມາດຕະຖານ ແລະ ເພີ່ມຈາກເກົ່າແນ່ນອນເນາະ ນີ້ແມ່ນເຂດທີ່ເຮົາໄດ້ເອົາມາເນາະ ແຕ່ລະຈຸດແຕ່ລະບ່ອນເນາະ ທີ່ວ່າໄດ້ໃຊ້ປຸຍເກົ້າກະເສດຂອງເຮົາເນາະ ເປັນຜົນລັບທີ່ເຮົາໄດ້ເອົາມາໃຫ້ທຸກທ່ານໄດ້ເບິ່ງເປັນເຂດແຕ່ລະເຂດເນາະ ນີ້ກ່ຽວກັບປູກ ກ່ຽວກັບນາເນາະ ກ່ຽວກັບນາ ເພື່ອປີນີ້ໃຜຢາກລອງໃຊ້ກ່ຽວກັບນາ ທົດລອງເລີຍ ບໍ່ຈຳເປັນຕ້ອງຊື້ 1620 46.0 1688 15 15 ດອກເນາະ ເພາະວ່າເປັນຮອງພື້ນ ເລັ່ງຂຽວ ເລັ່ງຫຼອກ ເລັ່ງໝາກ ຂອງເຮົານີ້ຊອງດຽວນີ້ເລັ່ງຮອງພື້ນ ເລັ່ງຂຽວ ເລັ່ງໝາກ ເລັ່ງຫຼອກ ຄົບເລີຍນະ ລວມສູດທັງໝົດແລ້ວ ບໍ່ຈຳເປັນຕ້ອງໄປເອົາເງິນສອບໄປໃສ່ໃຫ້ນີ້ ເອົາສອບໄປໃສ່ໃຫ້ນີ້ ສອບດຽວຫວ່ານໄປນີ້ກິນເບິດໄຮ່ເລີຍເນາະ ຄົບສູດ ດີບໍ່ທຸກທ່ານວ່າແນວນີ້? ຕົບມືໃຫ້ປຸຍເກົ້າກະເສດນາໂນເຮົາເນາະ ນີ້ຄືຜົນລັບເນາະ ເຂົ້າມັນຈະເປັນຊີ້ ເຂົ້າຈະອ່ອນນຸ້ມເນາະ ເຂົ້າເຮົາຈະອ່ອນນຸ້ມ ສີໃສ່ກັນແຕກຕ່າງ ກິນໃສ່ກັນເນາະ ເພາະວ່າຂ້າພະເຈົ້າກໍໄດ້ລອງເອງ ຢູ່ບ້ານຂ້າພະເຈົ້າກໍໃນຄອບຄົວເພິ່ນກໍໄດ້ເຮັດນາຄືກັນເນາະ ແລະ ປະລິມານເພີ່ມຂຶ້ນຄືເຄີຍໄດ້ 2 ຕັນເນາະ ເພາະວ່ານາ 2 ຕັນ ແຕ່ວ່າມັນຈະເພີ່ມໄປອີກ 20.5 ເປີເຊັນ ທ່ານຄູນໂລດ 20.5 ເປີເຊັນຈາກເກົ່າ ທ່ານເຄີຍໄດ້ເທື່ອວ່າ 2 ຕັນ ປີໜ້າທ່ານຈະເພີ່ມຂຶ້ນ 20.5 ເປີເຊັນເນາະ ຈາກເກົ່າແນ່ນອນເນາະ ໂຕນີ້ຊັດເຈນແນ່ນອນເນາະ ແກ້ໄຂທຸກຂະບວນການ ທີ່ເປັນພວກແມງມະແລງແມງໄມ້ຕ່າງໆ ເຮົາມີໂຕຊ່ວຍໄດ້ຫຼາຍເນາະ ເມັດເຂົ້າຈະງາມເນາະ ເມັດເຂົ້າຈະງາມ ຮວງເນາະ ຮວງໝາກຕ່າງໆເນາະ ຄືຈັ່ງຊີ້ແຫຼະ ມັນຈະຊັດເຈນກວ່າກັນທຸກທ່ານເນາະ ກ່ຽວກັບເຂົ້າໂຕນີ້ ນີ້ ເມັດເຂົ້າຈະອ່ອນຂາວເນາະ ນີ້ຄືກ່ຽວກັບຕົວເຂົ້າວ່າຊະ ຫຼືຈາກນັ້ນກ່ຽວກັບຕົວມັນເນາະ ບາງຄົນກໍເຮັດມັນເນາະ ເຮັດມັນກໍໃຊ້ໄດ້ຄືກັນທຸກທ່ານເນາະ ບາງຄົນກໍຕີຄູ ບາງຄົນກໍສັກເອົາເນາະ ຄັນບາງຄົນຕີຄູກໍໃຊ້ໄດ້ ມັນກໍມີແຫຼ່ງທຶນຫຼາຍ ຖ້າເປັນປະເທດໄທເນາະ ເຂົາຫວ່ານປຸຍຖິ້ມນະ ຫວ່ານປຸຍຖິ້ມໃນປະເທດໄທ ເຂົາຈະຫວ່ານແລ້ວເຂົາຕີຄູ ຈັ່ງໄຖແລ້ວກໍຕີຄູ ແຕ່ບ້ານເຮົາອີງໃສ່ທ່າແຮງເໝືອນເດີມ ແມ່ນບໍ່? ຂ້ອຍຢາກໄດ້ຢູ່ ແຕ່ວ່າຂ້ອຍມີເງິນສ່ຳນີ້ ຂ້ອຍໃຊ້ຕ້ອງໃຊ້ແນວໃດ? ຄັນເຮົາແນະນຳວ່າຕາມວິຊາການ ເພິ່ນວ່າ ໂອ້ ມັນໜັກໂພດຕິບໍ? ເຮົາກໍຕ້ອງໃຊ້ຕາມວິທີການບາດນີ້ ຄືຕ້ອງໃຊ້ ຖ້າຕີຄູກໍໃສ່ ຍຸບໃສ່ເທື່ອລະຕົ້ນກໍໄດ້ ເພາະວ່າບໍ່ເປືອງຂອງເຮົາເນາະ ແຕ່ວ່າຖ້າເປັນມັນນີ້ ບໍ່ຈຳເປັນຕ້ອງໃຊ້ເບິດພື້ນດິນທີ່ເຮົາປູກ ໃຊ້ຈຸດໃດທີ່ມີບັນຫາ ຍົກຕົວຢ່າງວ່າ ຄືຢູ່ນີ້ມັນມີຢູ່ຫ້າແຖວເນາະ ສາມແຖວນີ້ມັນເບື້ອງຫົວມັນເນົ່າ ຫົວມັນນ້ອຍ ຈັດແຕ່ເບື້ອງສາມແຖວ ສ່ວນສອງແຖວຍັງເໝືອນເດີມ ບໍ່ຕ້ອງເຮັດມັນເນາະ ເອົາແຕ່ສາມນີ້ ເພາະວ່າເຮົາໄປແກ້ຫົວມັນເນົ່າເຮົາ ຫົວມັນໃຫຍ່ ລຳໄດ້ ກິ່ງກ້າງຊຸມນີ້ເນາະ ບໍ່ຈຳເປັນຕ້ອງວ່າໄປຊື້ລຳຫົວມາປູກ ຂອງເຮົານີ້ຂາຍທັງຫົວ ຂາຍທັງແປ້ງເນາະ ຂາຍທັງລຳ ເນາະ ຄົບເລີຍເນາະ ທຸກຂະບວນການ. ແຕ່ວ່າຂອງເຮົາມັນມີຫຼາຍທາງເລືອກເນາະ ຄືໂຕນີ້ສາມາດແຊ່ນ້ຳມັນໄດ້ເລີຍເນາະ ຄືເຮົາບໍ່ກິນ ແຊ່ນ້ຳມັນໄດ້ເລີຍເນາະ. ໂຕນີ້ຄືບ້ານເຮົານີ້ປູກມັນຫຼາຍເຕີບຢູ່ນີ້ເນາະ ປູກຫຼາຍເຕີບບໍ່? ການແຊ່ເນາະ ການແຊ່ນ້ຳມັນນີ້ ບາງຄົນກໍເຮັດແຕກຕ່າງກັນເນາະ ແຕ່ຂ້າພະເຈົ້າຂໍແນະນຳເລີຍເນາະ ຖ້າຢາກໄດ້ຜົນລັບດີເນາະ ກໍລອງໄປຖອດຖອນເບິ່ງ. ຂອງເຮົາເນາະ ສາມາດເອົາໃສ່ນ້ຳງ່າຍໆ ຄືທຸກທ່ານເຮັດນັ້ນແຫຼະເນາະ. ຂອງເຮົາອາດຈະເປັນ 15 ນາທີ ຫຼື 30 ນາທີ ແລ້ວແຕ່ ເພາະອີງຕາມກັບລຳມັນທີ່ມີເນາະ. ຖ້າມັນນ້ອຍເຮົາກໍຫຼາຍນາທີຂຶ້ນ ແຕ່ວ່າຖ້າລຳມັນເຮົາຫຼາຍເຮົາກໍໜ້ອຍນາທີກໍໄດ້ ເພາະວ່າມັນໃຫ້ປະຢັດເວລາລົງໄປ. ແຕ່ວ່າການແຊ່ແລ້ວປັບເນາະ ເຮົານີ້ຕ້ອງຕຸ້ມໄວ້ໜຶ່ງຄືນ. ຢາກໄດ້ຫົວມັນໃຫຍ່ ຢາກໄດ້ແປ້ງຫຼາຍເດີ ແລ້ວພູມຕ້ານທານແຂງແຮງ ຕ້ອງຕຸ້ມໄວ້ໜຶ່ງຄືນທຸກທ່ານເນາະ. ຕຸ້ມໜຶ່ງຄືນແລ້ວ ມື້ອື່ນເຊົ້າມາ ພາກັນເບິດທຸກຄົນໃນຄອບຄົວເຮົາ ປູກໃຫ້ມັນສຳເລັດໃນມື້ນັ້ນເດີ. ເພາະຂ້າພະເຈົ້າໄປຫຼາຍບ້ານເນາະ ກໍແຕກຕ່າງກັນໄປ. ມີບ້ານໜຶ່ງເນາະ ບໍ່ລະບຸວ່າບ້ານໃດ ຖາມວ່າເພິ່ນເຮັດຈັ່ງໃດ? ຫ້ວຍ ພ້າວແລ້ວເນາະ ລາວປູກມັນປີໜຶ່ງສາມເທື່ອປູກ ຄັກບໍ່ແນວນີ້ ສາມເທື່ອປູກເນາະ. ຄວາມໝາຍວ່າປູກມັນນີ້ນະ ຜູ້ໜຶ່ງຖືຄຸນ້ຳແຊ່ເລີຍ ຈຸ່ມແລ້ວກໍປູກ ຈຸ່ມແລ້ວກໍປູກໄປເລີຍ ເພິ່ນພ້າວແລ້ວ ເພິ່ນພ້າວແລ້ວເນາະ. ບັດສຸດທ້າຍວ່າ ຮອດໄລຍະ 3 ເດືອນແລ້ວວ່າ ປູກໃໝ່ອີກ ບໍ່ແມ່ນແນວອື່ນໃດ ບໍ່ແມ່ນວ່າໄດ້ຫຼາຍເດ້ ປູກໃໝ່ອີກ ຕ້ອງໄປເສີມໃໝ່ອີກ ມັນຕາຍ. ແລ້ວອີກໄລຍະໜຶ່ງ ຮອດໝູ່ ຮອດຊ່ວງໄລຍະທີ່ເຂົາເຄີຍບຳເພັນບຳລຸງ ຕາຍອີກເທື່ອໜຶ່ງ ປູກໃໝ່ອີກ ແລະສາມເທື່ອປູກເນາະ. ຍ້ອນວ່າຫຍັງ? ຍ້ອນມັກງ່າຍ ຢາກແລ້ວໄວ ມັກງ່າຍໄດ້ຍາກ ເຂົາວ່າຢູ່ ມັກຍາກມັນກໍໄດ້ງ່າຍເນາະ. ສະນັ້ນຄືວ່າເຮົາສາມາດແຊ່ກ່ອນໜຶ່ງຄືນ ແຊ່ແລ້ວ ແລ້ວກະຕຸ້ມໄວ້ໜຶ່ງຄືນ. ໃນນີ້ພໍມັນຈະໃຫ້ສານອາຫານ ແລະ ພູມຄຸ້ມກັນຈະແຂງແຮງເນາະ. ເພາະວ່າຕຸ້ມປັບມັນສາມາດເອີ້ນວ່າມີພູມຄຸ້ມກັນ ແລະ ສານອາຫານມັນຈະໄປຄ່ອຍເສີມໃຫ້ເຂົ້າຕາມເນາະ ເຂົ້າຕາມຫຼັກຂອງມັນນີ້ເອີ້ນວ່າພູມຕ້ານທານ ແລະ ເຮັດໃຫ້ແຕກ ເອີ້ນວ່າແຕກຮາກຫຼາຍໆເນາະ ແຕກຮາກຫຼາຍໆ ແລະ ພູມຕ້ານທານ ທຸກຢ່າງວ່າ 3 ເດືອນຝົນບໍ່ຕົກ ເຮົານີ້ອາດຈະຕາຍປະມານ 20 ເປີເຊັນ ແຕ່ວ່າຂອງເຂົາອາດຈະຕາຍ 99 ເປີເຊັນ ແຕກຕ່າງກັນເດ້ເນາະ. ນີ້ ເອົາແຊ່ ຄ້າຍໆຄືກັນແຫຼະ ການແຊ່ກໍຄືກັນເນາະ ແຕ່ວ່າມັນຈະໄດ້ໂຕນີ້ ແຕກຮາກໄດ້ໄວ ແຕກຮາກໄດ້ຫຼາຍ ແລະ ທຸກຮາກຫຼາຍຄືຫົວຫຼາຍ ແລະ ແປ້ງຫຼາຍເນາະ ພູມຕ້ານທານເນາະ. ນີ້ວິທີການ ລອງໄປຖອດຖອນເອງເນາະ. ໂຕນີ້ທົດລອງເບິ່ງເນາະ. ຖ້າຫຼາຍຄົນວ່າເຄີຍເຮັດແບບເກົ່າແລ້ວ ລອງເຮັດແບບຂ້າພະເຈົ້າເຮັດແຖວໜຶ່ງເບິ່ງ ມັນຊິໄດ້ຫຼາຍແຕກຕ່າງກັນບໍ່ເນາະ. ວິທີການອັນນີ້ເຮົາຕ້ອງຮຽນຮູ້ໄວ້ເນາະ. ໄປທົດລອງເບິ່ງຄືກັນເນາະ. ໃສ່ໄປແລ້ວມັນກໍຄ່ອຍງາມເນາະ ຂອງເຮົາງາມ. ຂະບວນການຂອງມັນເນາະ ໄປຕາມສະຖິຕິຂອງການທີ່ມັນຈະມີຕົວເລກກ່ຽວກັບພວກດອກ ກ່ຽວກັບຕົວຫົວ ກ່ຽວກັບຕົວແປ້ງ ມັນມີເບິດທຸກຢ່າງເນາະ. ໃນຕົວນ້ຳເຮົາສາມາດຊ່ວຍໄດ້ເນາະ. ມັນຈະງາມແຕກຕ່າງ ຫົວໃຫຍ່ ແປ້ງຫຼາຍ ລຳໄດ້ ບໍ່ຈຳເປັນຕ້ອງໄປຊື້ລຳເພື່ອມາປູກເນາະ. ຂອງເຮົານີ້ ປູກແລ້ວໃຊ້ລຳເພື່ອໄດ້ຂາຍພ້ອມ ໄດ້ຂາຍຫົວພ້ອມເນາະ ແລ້ວກໍໄດ້ລຳປູກພ້ອມນີ້ ສົມບູນເດີເນາະ. ໄວ້ລະຂາຍຫົວມັນໄປຊື້ລຳມາປູກ ຫຼາຍບໍ່ ຂາຍຫົວມັນໄປຊື້ລຳມາປູກແຕ່ລະປີ. ບັດນີ້ເຮົາບໍ່ຈຳເປັນໄປຊື້ລຳ ເຮົາໃຊ້ຂອງເຮົານີ້ສາມາດໄດ້ຂາຍເຖິງລຳ ແລະລຳມາປູກເຮົາເອງໄດ້ ແລະມາແປ້ງ ແລ້ວຫົວມັນກໍໄດ້ຂາຍເນາະ. ນີ້ຄືຂະບວນການຂອງປຸ໋ຍເກົ່າກະເສດຂອງເຮົາເນາະ ມັນສາມາດເປັນທາງເລືອກໄດ້ຄືກັນເນາະ. ກໍວິເຄາະໄປນຳກັນເນາະ ວ່າຄວນໃຊ້ບໍ່ ຫຼືແນວໃດເນາະ. ໂຕນີ້ກໍປາສະຈາກບໍ່ໄດ້ເນາະ ໃນການນຳໃຊ້ຂອງແມ່ປະຊາຊົນເຮົາເນາະ. ໂຕນີ້ ນີ້ຄືຈຸດເດັ່ນຂອງເຮົາເນາະ ເຮັດໃຫ້ຫົວໃຫຍ່ ແລ້ວກໍຫົວບໍ່ເນົ່າເນາະ ຈຸດນີ້ມັນຊ່ວຍຫຼາຍຄືກັນເນາະ. ຫຼືວ່າເປັນປະເພດອື່ນເນາະ ບາງຄົນວ່າມີສວນໝາກນາວ ໝາກພ້າວຕ່າງໆເນາະ ຊຸມອື່ນໆທີ່ມີເນາະ ສວນດອກຢາ ຂອງມະລາ ນີ້ເຮົາກໍສາມາດຊ່ວຍໄດ້ເນາະ. ພວກທີ່ເປັນຍາງຕາຍໜ້າໜຶ່ງ ພວກຢາງບໍ່ຫຼາຍເນາະ ເຮົາກໍສາມາດເອົາໄປສີດໄປໃຊ້ ແລ້ວມັນຊິເຮັດໃຫ້ຢາງຫຼາຍເນາະ. ໝາກພ້າວຄືກັນເນາະ ບາງຄົນໝາກພ້າວຂ້ອຍເປັນຕະຫຼອກບໍ່ຈັກ ເອົາໄປແກ້ເນາະ ໄປແກ້ ເພາະໝາກພ້າວຕ້ອງໃຊ້ປະລິມານຫຼາຍແດ່ ເພາະເພິ່ນເປັນຕົ້ນໄມ້ທີ່ຮາກແກ້ວຫຼາຍເນາະ. ກິນຫຼາຍກວ່າໝູ່ເນາະ ບຸບເຟກິນຜູ້ດຽວເພິ່ນເລີຍ ເວົ້າງ່າຍຊະ ເປັນສ່ວນໃຫຍ່ຮາກແກ້ວເພິ່ນຫຼາຍເນາະ. ສຳລັບປູກຕ້ອງມີວິທີການຂອງມັນ ແຕ່ວ່າມັນຈະຊ່ວຍໄດ້ຫຼາຍ ຖ້າວ່າໃສ່ເຮົາເນາະ ຫຼືພືດຜັກຕ່າງໆເນາະ ມັນກະເຮັດໃຫ້ເຮົາໄດ້ຜົນລັບເກີດຂຶ້ນຫຼາຍໆເນາະ. ນີ້ຄືຊຸມອື່ນໆວ່າຊະເນາະ ຊຸມນີ້ເນາະ. ນີ້ ບ້ານເຮົາອາດບາງຄົນບໍ່ໄດ້ປູກເພື່ອເຮັດການກະເສດເພື່ອຂາຍ ກະເຮັດການກະເສດເພື່ອຄົວເຮືອນແມ່ນບໍ່? ມັນກະຊິຊ່ວຍໄດ້ເຮົາອີກເນາະ ການຫຼຸດຄ່າໃຊ້ຈ່າຍເຮົາໃນການໄປເອົາເງິນໄປຊື້ໝູ່ເນາະ ປູກຢູ່ສວນກະໄດ້ກິນ ໄດ້ຂາຍພ້ອມ ບາງຄົນກະດີເນາະ. ທຳອິດວ່າເຮັດເປັນເນາະ ເຮັດໄປເຮັດມາກະຕິດເນາະ ແບບດຽວກັບສ້າງຄອບຄົວແຫຼະ ເຮັດເປັນແບບມາວ່າມີລູກເນາະ ເຊັ່ນດຽວກັນ ລະບົບດຽວກັນຄືກັນເນາະ. ນີ້ຄືຈຸດເດັ່ນວ່າຂອງປຸ໋ຍກອງເສດນະໂນເຮົາເນາະ ໃຊ້ແລ້ວຜົນລັບ 100% ຊັດເຈນແນ່ນອນເນາະ. ນີ້ທຸກຂະບວນການເນາະ ເພື່ອຫຍັງ? ເພື່ອມາແກ້ໄຂບັນຫາໂດຍກົງຄືກັນເນາະ. ຊິເປັນພວກພືດຜັກຕ່າງໆທີ່ມີເນາະ ມັນສາມາດເຮັດໃຫ້ເຮົາມີລາຍໄດ້ຈາກຄອບຄົວອີກເປັນທາງໜຶ່ງເດ້ທຸກທ່ານເນາະ. ວ່າຊິເຮັດດິນແຫຼະ ແຕ່ວ່າມັນສາມາດໄດ້ຂາຍພ້ອມ ໂດຍສະເພາະຄືເມືອງເກົ່າເນາະ ເມືອງເກົ່າທາງພູທອງເຮົາ ເອົາງ່າຍຊະ ເພິ່ນປູກຜັກຂາຍເປັນອາຊີບເນາະ ແມ່ນໃຊ້ຂອງເຮົານີ້ແຫຼະເປັນຫຼັກເນາະ. ປຸ໋ຍຕໍກະເສດນະໂນເຮົານີ້ແຫຼະເປັນຫຼັກ ເປັນສ່ວນໃຫຍ່ວ່າຊະເນາະ. ຊັ້ນວ່າໃນການກະເສດເປັນທາງເລືອກໜຶ່ງທີ່ເຮັດໃຫ້ເຮົາລອດທຸກທ່ານ. ຊັ້ນແຕ່ມັນລອດຈັ່ງໃດ ເຮົາຕ້ອງໄປແກ້ໄຂມັນເນາະ ຢ່າໃຫ້ມັນແຜ່ລາມ ຢ່າໃຫ້ມັນເປັນມູນເຊື້ອໄປເລື້ອຍໆ ໝາຍວ່າເນາະ ຈາກພໍ່ຈາກແມ່ຈາກລູກຫຼານເດັກຫຼອນເນາະ ສຸດທ້າຍວ່າ ສຸດທ້າຍດິນຈະບໍ່ເຫຼືອ ຍ້ອນຫຍັງ? ມັນດິນທີ່ເປັນດິນທີ່ເສຍໄປເລື້ອຍເນາະ. ຊັ້ນຈົ່ງຕັດບັນຫາ ຄືແກ້ມັນກ່ອນ ຢ່າໃຫ້ມັນເກີດຂຶ້ນໄປແຜ່ລາມໄປເລື້ອຍເນາະ ໃຫ້ມັນເປັນອາຈິນ ຖືວ່າສະແດງວ່າມີຄວາມສ່ຽງຈັ່ງຊັ້ນເນາະ. ນີ້ຄືປຸ໋ຍຕໍກະເສດນະໂນຂອງເຮົາເນາະ ທີ່ວ່າສາມາດຊ່ວຍໃຫ້ທ່ານຫຼຸດຜົນລາຍຈ່າຍໄດ້ຫຼາຍສົມຄວນເນາະ ໃນການແກ້ໄຂບັນຫາ. ນີ້ຄືກ່ຽວກັບຜົນລັບຂອງເຮົາເນາະ. ສຳລັບປຸ໋ຍຕໍກະເສດຂອງເຮົານີ້ ມັນມີຢູ່ 17 ທາດສານອາຫານເນາະ ແລະ ປຸ໋ຍທົ່ວໄປເຂົາມີພຽງແຕ່ຈັກຕົວ? ເທົ່າໃດ? ໃຜຕອບຖືກຊິໃຫ້ລາງວັນ. ປຸ໋ຍໃນທ້ອງຕະຫຼາດມີທາດອາຫານຈັກຕົວ? ມີສາມຕົວເນາະ. ປຸ໋ຍເຮົາມີຢູ່ຈັກຕົວ? ຈັກຕົວ? 17 ຊຶ່ງເອີ້ນວ່າປຸ໋ຍກອງເສດນະໂນ ແລະ ເປັນປຸ໋ຍລວມສູດທັງໝົດ ບໍ່ຈຳເປັນຕ້ອງຊື້ແຕ່ລະສູດມາເພື່ອໃສ່ແຕ່ລະຢ່າງ. ເປັນປຸ໋ຍທີ່ໜຶ່ງສອບສາມາດໄດ້ກິນອາຫານໄດ້ 17 ຢ່າງເລີຍ ຊຶ່ງເປັນອາຫານທີ່ພືດຕ້ອງການຢູ່ແລ້ວເນາະ ແລະ ທາດຕ່າງໆທີ່ມີ ຄາດວ່າມັນມີອີ່ຫຼີບໍ່ຫວາເນາະ. ຄືວ່າອາຈານຄືວ່າເວົ້າຫຼາຍໂພດບໍ່ຈັກເນາະ. ດຽວຊ່ວງຕໍ່ໄປທຸກທ່ານຈະເຫັນວ່າການທົດສອບວ່າເຮົາມີທາດແລະສານອາຫານແທ້ບໍ່ ແລະ ມັນສາມາດສັງເຄາະແສງໄດ້ແທ້ບໍ່ເນາະ. ໃນປຸ໋ຍເກົ້າກະເສດເຮົາມີຢູ່ ມີທາດຮອງ ທາດເສີມ ມີທາດຫຼັກເນາະ ທີ່ວ່າສົມບູນແບບ. ທາດຫຼັກກໍຄື NPK ເນາະ ໄນໂຕຣເຈນ ຟອສຟໍ ໂພແທສຊຽມ. ທາດຮອງກໍຄືພວກແຄຊຽມ ແມກນີຊຽມ ກຳມະຖານເນາະ. ແລະ ທາດເສີມກໍຄືພວກເຫຼັກ ສັງກະສີ ທອງແດງ ພວກແມັກນີຊຽມຕ່າງໆເນາະ. ເຊິ່ງວ່າມັນສາມາດຊ່ວຍໃຫ້ພືດຕ່າງໆໄດ້ກິນອາຫານເຕັມທີ່ເນາະ. ໃນ 17 ທາດນີ້ ຊ່ວງຕໍ່ໄປທ່ານຈະເຫັນວ່າເຂົາຊິທົດລອງວ່າໃຫ້ທຸກທ່ານເບິ່ງນຳກັນໃຫ້ຊັດເຈນ. ໃຜຢູ່ທາງຫຼັງກໍສາມາດຍ່າງມາເບິ່ງທາງໜ້າໄດ້ເດີ. ໃຜຢູ່ທາງໜ້າກໍຍ່າງເຂົ້າມາເບິ່ງຊື່ໆກໍໄດ້ເນາະ. ແລ້ວຈະເອົາວິທີວິຊາການເພິ່ນເນາະ ມາທົດສອບເນາະ ກ່ຽວກັບທາດອາຫານທີ່ມີ 17 ທາດທີ່ມີ ທີ່ເວົ້າກັນ. ດີບໍ່ທຸກທ່ານ? ດີບໍ່? ດີບໍ່? ຢາກເຫັນບໍ່? ດຽວຊ່ວງຕໍ່ໄປເນາະ ເຮົາກໍຊິໃຫ້ທຸກທ່ານໄດ້ມາເຫັນເນາະວ່າ ທາດອາຫານຂອງເຮົາມັນມີຈິງແທ້ສ່ຳໃດເນາະ ແລະ ຜົນພິສູດລະຫວ່າງປຸ໋ຍເຄມີ ແລະ ປຸ໋ຍເກົ້າກະເສດນາໂນເຮົານີ້ ມັນແຕກຕ່າງກັນແນວໃດເນາະ. ນີ້ຊິເປັນບົດພິສູດທຸກທ່ານໄດ້ເບິ່ງນຳກັນ ແລະ ຈະຄ່ອຍຕັດສິນໃຈວ່າຊິທົດລອງ ຫຼື ບໍ່ທົດລອງ ຫຼື ຢາກໄປ ເອີ້ນວ່າຄິດເບິ່ງກ່ອນ ກະແລ້ວແຕ່ທຸກທ່ານຈະພິຈາລະນາ ເພາະເຮົາບໍ່ສາມາດຊັກນຳທຸກທ່ານໃຫ້ແບບວ່າເອົາເຈາະຈົງວ່າຕ້ອງຊື້ຂອງຂ້ອຍເດີ ບໍ່ໄດ້ເຈາະຈົງຂະໜາດນັ້ນເນາະ. ອີງຕາມທີ່ເຮົາພິຈາລະນາໃນການເບິ່ງ ແລະ ການຊື້ໃຊ້ວ່າຊະ ເພາະວ່າປຸ໋ຍຊື້ໄປນີ້ໃຜກິນ? ຄົນກິນເນາະ ປຸ໋ຍເຮົານີ້ເນາະ ທີ່ວ່າຊື້ໄປນີ້ ໃຜກິນ? ພືດກິນ ມັນບໍ່ແມ່ນເຮົາກິນທຸກທ່ານເນາະ. ສະນັ້ນວ່າຕ້ອງເຮັດຈັ່ງໃດໃຫ້ຖືກໃຈພືດ? ຢ່າໃຫ້ຖືກໃຈເຮົາ. ຄັນຖືກໃຈເຮົາຄືຊື້ຕົວໃດກໍໄດ້ ພໍໃຈກໍມີເງິນຕົວເອງ ແມ່ນບໍ່? ແຕ່ວ່າພືດມັນກິນ ມັນບໍ່ແມ່ນເຮົາກິນເນາະ. ສະນັ້ນຕ້ອງໃຫ້ຖືກໃຈພືດເນາະ. ມີແຕ່ຊ່ວງຕໍ່ໄປເນາະ ໃຫ້ທຸກທ່ານມາເຫັນເນາະ ໃນການທົດລອງເນາະ ໃນດ້ານວິທະຍາສາດເນາະ ວ່າທາດສານອາຫານເຫຼົ່ານີ້ມີຈິງສ່ຳໃດ ສາມາດໄປວິເຄາະໄດ້ບໍ່ກັບທາດອາຫານຂອງປຸ໋ຍທົ່ວໄປເນາະ. ນີ້ຄືຈຸດແຕກຕ່າງ ທຸກທ່ານຈະເຫັນໃນຊ່ວງຕໍ່ໄປເນາະ. ມີຫຍັງ ມີໃຜຢາກຖາມຕື່ມບໍ່ເນາະ? ມີບໍ່? ເພາະວ່າຄັນບໍ່ມີ ຊ່ວງຕໍ່ໄປນີ້ ທາງອາຈານເພິ່ນມາທົດລອງໃຫ້ເບິ່ງເນາະ ວ່າທາດອາຫານເຮົາມີສ່ຳໃດກັບປຸ໋ຍທົ່ວໄປ. ບໍ່ໜ້າຈະມີເນາະ. ຖ້າມີ ຄ່ອຍຖາມນຳຫຼັງກໍໄດ້ ທ່ານເຂົ້າໄປຫຼັງທີ່ເພິ່ນໄດ້ທົດລອງໃຫ້ເບິ່ງເນາະ. ສຳລັບຂ້າພະເຈົ້າກໍຖືວ່າສື່ສານຂໍ້ມູນກ່ຽວກັບຄວາມຮູ້ເນາະ ຕົວໃດທີ່ວ່າມັນດີ ໃຫ້ທຸກທ່ານເກັບກຳເອົາໄປນຳໃຊ້ໃນຄອບຄົວເນາະ ຫຼືສິ່ງໃດທີ່ມັນບໍ່ດີ ມັນລົ້ນເກີນໄປ ທ່ານກໍຕັດຖິ້ມ ບໍ່ເກັບໄວ້ ມັນເປັນໜັງສະໝອງເຮົາຊື່ໆເນາະ ທຸກທ່ານເນາະ. ຝາກທຸກທ່ານໄວ້ເນາະ ໃນບັນດາຂໍ້ມູນຕ່າງໆທີ່ຂ້າພະເຈົ້າສື່ສານນີ້ ຄືຈຸດປະສົງເພື່ອຢາກໃຫ້ເຮົານີ້ເນາະ ໄດ້ຜົນລັບທີ່ສູງສຸດເນາະ ແລະ ຫຼຸດຜ່ອນໃຊ້ຈ່າຍໃນອະນາຄົດນະ ແລະ ປັດຈຸບັນນີ້ເນາະ ຢາກໃຫ້ຫຼຸດຜ່ອນຈຸດນີ້ເນາະ. ສຳລັບມາຮອດນີ້ ຂ້າພະເຈົ້າຂໍກ່າວຄຳວ່າ ສະບາຍດີເນາະ. ສ່ອງເບິ່ງຊະກ່ອນ ຢ້ານຫຼອດມັນຂາດ. ມີຫຍັງສົງໄສຢູ່ບໍ່ພີ່ນ້ອງ ກັບປຸ໋ຍເຮົາ? ເຂົ້າໃຈຢູ່ດອກເນາະ. ນະຄັບ ດຽວເຮົາຊິທົດລອງໃຫ້ພີ່ນ້ອງເບິ່ງວ່າ ລະຫວ່າງປຸ໋ຍເຮົາກັບປຸ໋ຍຕາມທ້ອງຕະຫຼາດແຕກຕ່າງກັນຈັ່ງໃດ. ນະຄັບ ດຽວພີ່ນ້ອງເຮົາເບິ່ງ ອັນນີ້ເປັນປຸ໋ຍເຮົານະຄັບ ປຸ໋ຍເຮົາຊິເປັນເມັດແບບນີ້ ສີດຳ. ອັນນີ້ເປັນປຸ໋ຍຕາມທ້ອງຕະຫຼາດນະຄັບ ເອີ້ນວ່າປຸ໋ຍເຄມີ ທີ່ບ້ານເຮົາໃຊ້ເປັນປະຈຳເດີ. ອັນນີ້ເປັນປຸ໋ຍເຄມີທີ່ພີ່ນ້ອງເຮົາໃຊ້ເປັນປະຈຳນະຄັບ. ໂຕນີ້ເປັນເຄື່ອງຕວດວັດທາດອາຫານນະຄັບ ນະຄັບ ໂຕນີ້ເປັນເຄື່ອງຕວດວັດທາດອາຫານ ຊຶ່ງບໍລິສັດເຮົາເປັນບໍລິສັດດຽວເທົ່ານັ້ນຄັບທີ່ມີ ບໍລິສັດອື່ນບໍ່ມີຄືເຮົາເດ້. ໂຕນີ້ເປັນເຄື່ອງຕວດວັດທາດອາຫານນະຄັບ. ດຽວພີ່ນ້ອງຊິໄດ້ຮູ້ວ່າປຸ໋ຍເຮົາກັບປຸ໋ຍເຂົາຕ່າງກັນແບບຈັ່ງໃດ. ເຊີນພີ່ນ້ອງເຂົ້າມາເບິ່ງໃກ້ໆເດີ. ເມື່ອຍ ເມື່ອຍແລ້ວ. ເຊີນທາງໜ້າມາໂລດເນາະ ໃຜຢາກເບິ່ງມາເບິ່ງໄດ້ເດີ. ເຮົາບໍ່ມີເຈດຕະນາອີ່ຫຍັງດອກ ຢາກທົດສອບວ່າທາດອາຫານຂອງປຸ໋ຍມັນມີອີ່ຫຍັງແດ່ພີ່ນ້ອງ. ອັນນີ້ຄືນ້ຳເດີ ນ້ຳດື່ມເຮົານີ້ແຫຼະ ຖ່າຍຮູບຖ່າຍວິດີໂອຫຍັງໄດ້. ໂຕນີ້ເປັນນ້ຳຫົວເສືອທຳມະດານະຄັບ ເປັນນ້ຳຫົວເສືອທຳມະດາ. ຖ້ານ້ຳໂຕນີ້ນະຄັບ ມັນມີສານອາຫານເຈືອປົນ ມັນຊິບໍ່ສະແດງໃຫ້ທ່ານເຫັນ ສະແດງວ່ານ້ຳເຂົາສະອາດນະຄັບ ນ້ຳເຂົາສະອາດບໍລິສຸດ ກິນໄດ້. ພີ່ນ້ອງຢ່າບັງທາງຫຼັງເພິ່ນນຳເດີ ທາງຫຼັງເພິ່ນເຫັນນຳແດ່ເດີ ໃຫ້ເພິ່ນເຫັນນຳແດ່ຄັບ. ເປັນນ້ຳຫົວເສືອທຳມະດາ. ຊິແມ່ນ ວ່າຊິຕ່າງກັນໃນລະດັບ ນ້ຳນະຄັບ ຖ້າມັນມີສານອາຫານສູງນະຄັບ ຫຼືມັນມີສິ່ງເຈືອປົນ ໄຟມັນຊິຂຶ້ນໃຫ້ທ່ານເຫັນເລີຍວ່ານ້ຳມັນບໍ່ສະອາດປານໃດ. ອັນນີ້ເປັນນ້ຳທຳມະດາ ເຫັນບໍ່ຄັບ? ໄຟມັນຊິບໍ່ຂຶ້ນ ຖ້າມັນເປັນນ້ຳທຳມະດາ ນ້ຳມັນສະອາດ ໄຟມັນຊິບໍ່ຂຶ້ນນະຄັບ. ນີ້ຄືນ້ຳສະອາດ ສະແດງວ່ານ້ຳເຂົາສະອາດ ກິນໄດ້ ບໍ່ເປັນພິດເປັນໄພເນາະ ແຕ່ວ່າບໍ່ແມ່ນໂຄສະນາໃຫ້ເຂົາເດີ. ໂຊ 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 ໂຊ. ໂອ້ ລອງໃສ່ໄຟ ໄຟຮຸ່ງເນ່ ໄຟ ແມ່ນ ມີຮຸ່ງເດ້ ເຂົາບໍ່ຮຸ່ງ ມີຮຸ່ງຊ້ຳ. ໂອ້ ທົດລອງໃສ່ໄຟເນາະ. ນ້ຳທຳມະດາ ນີ້ຄືປຸຍເຄມີ. ເຫັນບໍ່ຄັບ? ນ້ຳທຳມະດາກັບປຸຍເຄມີ ໄຟຊິບໍ່ຂຶ້ນ. ເປັນຫຍັງມັນຈະບໍ່ຂຶ້ນ? ເພາະວ່າທາດອາຫານມັນບໍ່ສູງພໍນະຄັບ. ທາດອາຫານບໍ່ສູງພໍ ມັນເລີຍບໍ່ຂຶ້ນ. ເອົາ ມາເບິ່ງບາດນີ້ປຸຍເຮົາ. ໄປອັນນັ້ນ ຕອນແລ້ວແຫຼະ ດຽວຊິຖ່າຍຮູບກັນເດີ ສາມຄົນ ແລ້ວກໍພໍຊິໄປຂຶ້ນໃບແບນເນີຕອນເຮົາຊິລົງຕອນນີ້ນະ. ເຈົ້າ.